ອື່ນກະເອົາແກະກ່ອງອອກ. ນີ້ ຈີກຖົງກ່ອນ. ນີ້ ໂຕນີ້ມັນຈະມີຢູ່ສີ່ລົດ ກໍຄືໝາລ່າ ແລ້ວກະແຈ່ວຮ້ອນ ຊາບູດຳ ແລ້ວກະອີກອັນໜຶ່ງແມ່ນກິມຈິ. ຕອນນີ້ແກະອອກຍາກຢູ່. ນີ້ ຊຸມເຂົ້າຕົງນີ້. ໃສ່ເຄື່ອງປຸງດີກວ່າ. ຕໍ່ໄປ ໄຂ່ ຕອກຄືກັນວະ? ວ່າທັງແຊບ. ຕໍ່ເລີຍກໍຄືນ້ຳດື່ມ ທຳມະດາໄປ ຈະໄປໃນ ໃສ່ນ້ຳໃສ່ຖົງຮ້ອນ ຫຼາຍບໍ່ວະ? ຖ້າເບິ່ງຕອນມັນຊິອອກມາເດີ. ໄປແລ້ວກໍອັດ.